ຍັງເຮັດວຽກເຮັດງານຄືເກົ່າບໍ່ ເພິ່ນວ່າ? ໂດຍ ຍັງເຮັດວຽກຄືເກົ່າ ຂາຍຜັກຄືເກົ່າ. ຊ່ວງນີ້ໜ້າຝົນກະຢາກຂາຍບໍ່ດີແດ່ ແຕ່ເຊົ້າຄືເກົ່າໄດ໋ ເພາະວ່າມັນຝົນຕົກລັດທາງແດ່ ມັນກະຢາກຍາກແດ່ຫັ້ນນະ ຄັນເຮົາບໍ່ຕື່ນແຕ່ເຊົ້າ ເພື່ອເຮົາໄປລູກຄ້າກະຄວາມມີຕອນເຊົ້າອີກ ບາດນີ້ເຮົາຕ້ອງໄປເປີດຮ້ານໃຫ້ທັນຫັ້ນນະ. ໝົກ ປ່ຽນກັນ ໝົກເຮົາ. ໂອ້ ແບບບາງມື້ ມື້ນີ້ເອົາເອື້ອຍໄປ ມື້ອື່ນກໍເອົານ້ອງໄປ. ບາງມື້ຝົນຕົກແຮງນ້ອງກໍໄປຄົນດຽວ. ມັນກໍໄປນຳກະອີ່ຕົນນ້ອງແດ່ແຫຼະ ມັນເປື້ອນ ບໍ່ຢາກໃຫ້ເຂົາໄປປານໃດ. ນີ້ແຫຼະເນາະ ທີ່ວ່າ ຊິວ່າຈັ່ງໃດພີ່ນ້ອງເອີຍ ປ່ຽນກັນໄປ ບາງມື້ນ້ອງມຸກ ບາງມື້ນ້ອງນ້ຳຝົນ. ໂດຍ. ໄປກັບເອື້ອຍນາງ. ໄປແລ້ວໄປຊ່ອຍເອື້ອຍບໍ່ລູກ ຫຼືວ່າໄປນັ່ງເຮັດວຽກບໍ່ ຫຼືວ່າແນວໃດ? ເກັບຜັກໄປຖິ້ມ. ເກັບຜັກໄປຖິ້ມ. ປຶກສາບ່າວພາມີແດ່. ໂດຍ ປຶກສາຈັ່ງໃດຫານ້ອງ? ນ້ອງວ່າຢາກເວົ້າເລື່ອງຢືມເງິນນຳຫົວໜ້ານາຍຈ້າງນີ້. ໂອ້ ນະ ແບບມັນຢູ່ຍາກ ແລ້ວບໍ່ມີຟືນມີໄຟນະ ນ້ອງຢາກເຂົ້າໄຟ. ເຂົ້າໄຟບໍ່ຕອນນີ້ຫະ? ໂດຍ ຢາກໄດ້ໄຟ. ຄືຢືມເງິນນີ້ເພິ່ນໃຫ້ອອກດອກບໍ່ນ້ອງ ຫຼືວ່າຈັ່ງໃດ? ເພິ່ນບໍ່ອອກດອກ ເພິ່ນກະຕັ້ງອີ່ຕົນຫັ້ນນະ ແຕ່ເພິ່ນຊິຫັກເອົາເປັນເງິນເຮັດວຽກຂອງນ້ອງ. ໂອ້ ເວົ້າແລ້ວກໍບໍ່ໄດ້ເອົາເງິນດອກ ແຕ່ວ່າຊິຫັກແຮງງານເຮົາ. ໂດຍ ຫັກແຮງງານ ຈາກມື້ 80 ເພິ່ນກະຊິຫັກເອົາມື້ລະ 50. ຫັກເອົາມື້ 50. ໂດຍ. ຫົກ ເຈັດ ແປດ ເອົາ ສະແດງວ່າເຈົ້າກໍຊິໄດ້ມື້ 30 ສະແດງວ່າເນາະ. ໂດຍ. ໂອ້ ນ້ອງກະວ່າຢາກໄດ້ຈັກ 10,000 ເພາະວ່າໄປຖາມແລ້ວເຂົ້າໄຟນະ ເພິ່ນເວົ້າວ່າ 10,000 ເຄື່ອງໃຊ້ອີ່ຫຍັງກະເຮົາຊື້ເອງຫັ້ນນະ ກະເອົາມາເຜື່ອເລີຍ ລວມໆໄດ້ 10,000. 10,000. 10,000 ກະປະມານ ຄືເງິນຄູ່ມື້ນີ້ກະປະມານ 6 ລ້ານ 5 ບໍ່? ຫັກຄູ່ມື້ ນ້ອງກໍຊິໄດ້ຕັ້ງແຕ່ມື້ລະ 30. ອັນນີ້ເວົ້າແລ້ວກະ ມື້ 30 ມັນກະຊິບໍ່ໄດ້ອີ່ຫຍັງແຫຼະ ມັນເນາະ ມັນ ຄ່າລົດອີກ ຄ່າລົດ ຄ່າລົດ 20,000. ຄ່າລົດ 20,000. ຂໍເພິ່ນອີກ ໃຫ້ເພິ່ນຫັກມື້ 40. ແນວໃດແຫຼະນ້ອງເອີຍ ອ້າຍກໍຈັກຊິວ່າແນວໃດ ຫາກຢາກຖາມອ້າຍບໍ່ຕອນນີ້ຫະ? ຢາກຖາມ ຢາກມີຄົນປຶກສານະ ຄັນເວົ້າກັບຍ່າກໍອອກຄວາມຄິດຄວາມເຫັນສອງຄົນ ມັນກໍ ມັນກໍບໍ່ອັນນັ້ນເນາະ. ມັນບໍ່ຄັກ ບໍ່ມີທາງອອກທາງເຂົ້າ. ໂດຍ. ປຶກສາກັນຫັ້ນນະ. ເລື່ອງໄຟອັນນະ ມັນກະຊິວ່າແນວໃດ ເຮົາກະຄິດເຫັນຢູ່ຫັ້ນແຫຼະແມ່ເອີຍ ຄືລູກກະ ໄຟເນາະ ມັນຊ່ວງຍາມຝົນມັນກໍຄືໂຊລາເຊວ ພີ່ນ້ອງເອີຍ ມັນກໍບໍ່ຢາກຮຸ່ງ ຄັນວ່າຝົນຕົກເລື້ອຍ ມັນກໍບໍ່ຢາກເຫັນຮຸ່ງເຫັນເຮືອງ. ຊຸມເຈົ້ານອນກາງມຸ້ງບໍ່? ກາງມຸ້ງ. ບໍ່ກາງ ມັນຍຸງຫຼາຍເນາະ. ຍຸງຫຼາຍ. ຄືວ່າແຫຼະ ພັດຫຼອກພັດລົມກໍບໍ່ມີ. ງຸ້ມມື. ແມ່ນ. ພັດລົມກໍບໍ່ມີ. ໂດຍ. ເຮັດຢູ່ເຮັດກິນກໍຕ້ອງໄດ້ເຮັດໄວ້ ແຕ່ ຫ້ອງນ້ຳກໍບໍ່ມີໄຟບໍ່ນາງ? ບໍ່ມີ. ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີເດີພີ່ນ້ອງເອີຍເນາະ. ເຂົ້າມາມື້ນີ້ມາບ້ານສາຍບຸນພີ້ແຫຼະພີ່ນ້ອງເນາະ ເຂົ້າມາບ້ານນາຍດອງແຫຼມພີ່ນ້ອງເອີຍເນາະ ຫຼືວ່າເອື້ອຍແຫຼມຫັ້ນແຫຼະ. ເຂົ້າມາບ້ານສາຍບຸນພີ້ແຫຼະພີ່ນ້ອງເອີຍ ມາປູກບັກຫຸ່ງແດ່ ບ່າວພາມີກໍໄດ້ ເຂົ້າມາມື້ນີ້ມາຢ້ຽມຢາມຖາມຂ່າວເບິ່ງນ້ອງນາງກ່ອນພີ່ນ້ອງເອີຍເນາະ ເພາະວ່າແມ່ບຸນທະວີພີ່ນ້ອງເອີຍ ຜູ້ເພິ່ນຊ່ອຍມາ ເພິ່ນກະໃຫ້ບ່າວພາມີມາຢ້ຽມຢາມຖາມຂ່າວເບິ່ງພີ່ນ້ອງເອີຍ ເປັນແນວໃດ ເພິ່ນວ່ານ້ອງນາງເຮັດວຽກເຮັດງານ ໂອ້ ເດັກນ້ອຍພີ່ນ້ອງເອີຍ. ສະບາຍດີເດີຫຼ້າເດີ. ໂອ້ ຄືນຸ່ງຊຸດງາມແທ້ ນ້ອງນ້ຳຝົນ ນ້ອງມຸກນີ້. ເອົາໃໝ່ ສະບາຍດີໃໝ່. ສະບາຍດີ. ໂອ້ຍ ຄືມາຈົບແທ້ລູກຫຼ້າຄຳແພງ. ເຮັດຈັ່ງໃດນີ້ ເຜົາຂີ້ເຫຍື້ອ? ໂດຍ. ໂອ້. ມາເກັບຕອກເຜົາ. ຄືຮູ້ຈັກຄວາມແທ້ລູກ? ອັນ ຢາກເຮັດວຽກຊ່ອຍເອື້ອຍຊ່ອຍຍ່າ. ໂອ້ ບໍ່ໄດ້ໄປໂຮງຮຽນ ພັກແລ້ວເນາະ? ພັກແລ້ວ ເດືອນ 9 ຈັ່ງໄປ. ໂອ້ ເອື້ອຍນາງມາແລ້ວບໍ່ລູກ ແຕ່ວຽກຫະ? ມາແລ້ວ ລາວຢູ່ໃນເຮືອນ. ໂອ້ ພຸ້ນເນາະ ແມ່ຂ້ອຍ. ສະບາຍດີເດີເຖົ້າມະ. ໂດຍ ສະບາຍດີ. ໂອ້ ດຽວເຂົ້າໄປຫາກ່ອນ. ຈັກຄວາມແທ້ພີ່ນ້ອງເອີຍ ເບິ່ງແດ່ ຫາເກັບຂີ້ເຫຍື້ອຂີ້ຕອງມາເຜົາ. ມັນກໍຊິແຫ້ງຢູ່ບໍ່ອີ່ຫຼ້າ ເພາະວ່າຝົນຕົກມັນໄໝ້ຢູ່ບໍ່? ໄໝ້ຢູ່ ເພາະວ່າອັນມັນກໍເລີ່ມຢາກແດດແລ້ວ. ໂອ້ ໂດຍ ອ້າຍເຂົ້າໄປຫາເອື້ອຍນາງເຈົ້າກ່ອນເດີຫຼ້າເດີ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມາເຫັນກໍດີໃຈເດີພີ່ນ້ອງເອີຍ ເຂົ້າມາເຫັນ ຮູ້ຈັກຄວາມອີ່ຫຼີຫຼານລາວນີ້ເນາະ. ໂອ້ ເຂົ້າມານີ້ສ່ຳບ້ານສວນພີ່ນ້ອງເອີຍ. ປຶດໂທ້ ເຄື່ອງປູກຂອງຝັງ ເປັນລະບຽບຮຽບຮ້ອຍພີ່ນ້ອງເອີຍ ງາມຂະໜາດເນາະ. ພຸ້ນ ກໍຫົວສິງໄຄເພິ່ນພີ່ນ້ອງເອີຍ ເພິ່ນປູກແຄມຮົ້ວເລີຍ. ອັນນີ້ກໍທາງຍ່າງ. ໂອ້ໂທ້ ເຂົ້າມາຫາແມ່ເຖົ້າອຸດຕະມະກ່ອນ. ໂອ້ ຢ້ານຢຽບໝາກເຜັດເພິ່ນ ຄືຫຼາຍແທ້ນີ້. ໂອ້ໂທ້ ໝາກບວບໝາກນ້ອຍພີ່ນ້ອງເອີຍ. ມື້ນັ້ນກໍມາຂໍ ແຕ່ບໍ່ໄດ້ຖ່າຍຄລິບ ມາຂໍອັນກົກອັນນີ້ເມືອປູກ. ສະບາຍດີແມ່. ໂດຍ ສະບາຍດີ. ໂດຍ ປ້າ ຄືຫຼາຍແທ້ແນວປູກນີ້ຫັ້ນ. ປູກໄປນີ້ແຫຼະ ໃນລະ ພຸ້ນ ພີ່ນ້ອງ ກົກຜັກນາງຕູ້ ແມງລັກ ໝາກແຕງ ເບ້ຍມັນກໍມີໄດ໋ ເຂົາເຈົ້າມາປູກແຖວນີ້. ແມ່ນບໍ່? ທາງຫຼັງ ໝາກແຕງໂມຍື່ນອອກມາ. ເອີ ຍື່ນ ໝາກແຕງໂມຍື່ນອອກມາ. ລະວັງງົວອັນກິນໄດ໋ຫຼ້າເອີຍ. ເອົາປ້ອນເຂົ້າມາໝາກມັນນີ້. ໂອ້ ຄືງາມແທ້ແມ່ ບໍ່ໄດ້ລັກໃສ່ປຸ໋ຍບໍ່? ບໍ່ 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 ບໍ່. ພຸ້ນ ພີ່ນ້ອງເອີຍ ຊິໄປລົງທຶນຊື້ປຸ໋ຍອີກ ປູກທຳມະຊາດ. ເອີ ໂດຍ ມາຊ່ວງອັນນີ້ເຮົາກໍໄດ້ ໃສນ້ອງນາງເດ້ ມາແລ້ວບໍ່? ມາແລ້ວຢູ່ພຸ້ນ. ໂອ້ ດຽວໄປຫາເພິ່ນກ່ອນເດີແມ່ເດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ຜູ້ເຖົ້າເນາະ ເຮັດແບບນີ້ນີ້ສະດວກສະບາຍ ບໍ່ເຈັບແອວພີ່ນ້ອງເອີຍ ໂຍກ. ຊ່ວງນີ້ກໍຍາມຝົນເນາະແມ່ເນາະ. ຍາມຝົນ. ໂອ້ ຕັ້ງງາມອີ່ຫຼີອັນນີ້ພີ່ນ້ອງເອີຍ ຜັກເພິ່ນນະ. ງາມເລີຍ. ໂອ້ ເບິ່ງແດ່ພີ່ນ້ອງ ມັນອອກດອກ ໂຫລະພາ ຕັ້ງງາມ ຕັ້ງບໍ່ໄດ້ຢູ່ຊື່ໆເນາະແມ່ເນາະ. ບໍ່ໃຫ້ມັນເກີດແລ້ວ ມັນ ໂອ້ຍ ພີ່ນ້ອງເອີຍ ເບິ່ງແດ່ ຜັກທອງເພິ່ນນະ ຂຽວອຶມທຶມຢູ່ ຕັ້ງງາມອີ່ຫຼີຫຼໍ. ປູກເບິດພີ່ນ້ອງເອີຍ ພື້ນທີ່ເພິ່ນນີ້ເປັນບ້ານສວນນະ ເວົ້າແລ້ວກໍໄດ້. ໂອ້ ເພິ່ນຈັດສະຖານທີ່ໃໝ່ບໍ່ນີ້? ນ້ອງສາວຂ້ອຍຢູ່ໃສບາດນີ້? ໂດຍ ສະບາຍດີລະ. ໂດຍ. ໂອ້ ເຮັດເຮືອນຄົວໃໝ່. ເກາະເຮືອນຄົວໃໝ່ ເກາະບ່ອນຢູ່ໃໝ່. ໂອ້ ເຮັດກິນຫຍັງ? ຫາກະລ້າງຖ້ວຍແລ້ວ ຫາກວາດຖ້ວຍມ້ຽນ ຍັງບໍ່ໄດ້ຂຶ້ນ. ໂອ້ ໂດຍ ໂດຍ. ໂດຍ. ປ້າ ນ້ອງນາງ ພີ່ນ້ອງເອີຍ ບໍ່ໄດ້ເຫັນແຕ່ເຫິງ. ໂດຍ. ຮູ້ສຶກອວບໆຂຶ້ນບໍ່ ຫຼືວ່າແນວໃດ? ອວບຂຶ້ນ. ອວບຂຶ້ນເນາະ. ໄປຕະຫຼາດແລ້ວບໍ່ອຶດແນວກິນ. ໂອ້ ຊື້ກິນ. ໂອ້ ພີ່ນ້ອງເບິ່ງ ວ່າເພິ່ນມີຊິໃຫ້ເບິ່ງເຮືອນຄົວ. ໂດຍ. ໄດ້ສັງກະສີມາໃສນີ້ລະ? ຊື້ຂອງເກົ່າເພິ່ນ ຊື້ແດ່ ແລ້ວກະ ເກັບເອົາຕົວເກົ່າແດ່. ໂອ້ ອັນຫຼັງບ້ານເພິ່ນໃຫ້ແດ່. ໂອ້ ນີ້ບໍ່ ເພິ່ນມ້າງຖຽງເພິ່ນນີ້ບໍ່? ຖຽງນີ້ເພິ່ນໃຫ້ແດ່ ແລ້ວກະນາງກະຊື້ ມາມື້ນັ້ນຍັງບໍ່ໄດ້ອັນນັ້ນ ມາມື້ນີ້ພຸ້ນ ແອ້ມເລີຍພີ່ນ້ອງເອີຍ ໂພດອີ່ຫຼີເນາະ. ເກັບຫັ້ນເກັບນີ້. ໂອ້ຍ ຄັກໆ ພີ່ນ້ອງເອີຍ. ບ່ອນຊອຍຜັກໃຫ້ໄກ່ອັນນີ້ ບ່ອນຊອຍຜັກ ໂອ້ ບ່ອນຜັກໃຫ້ໄກ່ອັນນະ ເດັກກະສອບເອົາມາມື້ນີ້. ໂດຍ ອັນນີ້ເອົາມາ ຫາກເອົາມາບໍ່ລະ? ໂດຍ ຫາກເອົາມາຫວ່າງໃດນີ້ແຫຼະ. ວ້າ ໄອເດຍໃຜອອກແບບເຮືອນຄົວນີ້ຄືຄັກແທ້. ນີ້ເດ້ ຍາຍອຸດຕະມະ ຍາຍອຸດຕະມະ. ໂອ້ຍເນາະ ມ້ຽນເພິ່ນກໍເຮັດເອງ. ເບິ່ງພີ່ນ້ອງ ບ່ອນໄວ້ເກືອແປ້ງນົວເພິ່ນ ເປັນລະບຽບຄັກເນາະ ໂອ້ ອັນນີ້ ຂອງພໍ່ໃຫຍ່ອັນນັ້ນ. ໂອ້ ຊື້ໃຫ້ ເບິ່ງເດີພໍ່ໃຫຍ່ເອີຍ ຊື້ມາໃສ່ຫ້ອງນ້ຳນີ້ ລາວແບ່ງ ລາວແບ່ງໄດ໋ນີ້ ແບ່ງໄວ້ເຮືອນຄົວນີ້ ແບ່ງໄວ້ເຮືອນຄົວ. ບ່ອນໄວ້ມີດອັນນີ້. ໂດຍ. ໄວ້ມີດໄວ້ນັ້ນ. ອັນນ່າບ່ອນໄວ້ມີດບໍ່? ແມ່ນ. ກະໂຕກນະໄວ້ນອກບໍ່? ໄວ້ນອກ ໂອ້ ຢ່າມັນດຳຄົນໄຟ. ອັນນີ້ບ່ອນຍ່າງແນວກິນບໍ່? ບ່ອນໄວ້ແນວກິນ ຄັນມີແນວກິນເນາະ ນອນຄືນນີ້. ໄອເດຍເຈັງເວີຍ. ແມ່ຈະບໍ່ກິນຕອນຄືນນີ້. ໂອ້ ຄັກໆໆ ໃສ່ຕາຂ່າຍອີກເນາະ. ໂອ້ ອັນນີ້ບ່ອນນັ່ງບໍ່ອີ່ຫຼ້າ? ນັ່ງກິນເຂົ້າ. ໄປ ພາບ່າວພາມີເລາະເບິ່ງແດ່ ຄືຄັກແທ້ນີ້. ອັນນີ້ຫາກະເຮັດແລ້ວຫວ່າງໃດນີ້ ຫາກະເຮັດແລ້ວຫວ່າງໜຶ່ງນີ້ ອັນນີ້ມຸງ. ໂອ້ ອັນນີ້ ປີນເກືອບຫຼັງກະສີບາດແຂນ. ເຈົ້າຫະ? ໂດຍ. ອັນນີ້ເຮັດບ່ອນນັ່ງຊື່ໆບໍ່ລະ? ມັນອັນ ບ່ອນອັນນະ ແດດມັນສ່ອງເຂົ້າມາ ແດດໜ້ອຍໜຶ່ງ. ເພາະວ່າບ່ອນນອນກໍຄືບ່ອນນອນເນາະ. ບ່ອນນອນຄືນອນໄດ ໂດຍ ໂດຍ. ນັ່ງຢູ່ໃນເຮືອນຄົວ ພັດມັນຄວັນເຂົ້າໄປອັນນັ້ນໃສ່ບ່ອນນອນ. ໂດຍ. ເຄື່ອງຂອງອັນນັ້ນເດ້. ຜ້າກັນແສງນີ້ເບິ່ງ ເກັບມາໄດ້ເບິ່ງຊົງ. ເກັບຫັ້ນເກັບນີ້ ຜູ້ໃດໄປເຫັນ ໄປເຫັນຂອງເພິ່ນ ມັນ ເພິ່ນບໍ່ໃຊ້ ແລ້ວກໍຖາມເພິ່ນ ເພິ່ນກໍໃຫ້ມາ. ໂອ້. ວ່າມັນແດດແລ້ວຢາກມຸງວ່າ. ແມ່ນແຫຼະແມ່ເອີຍ ຄັນວ່າຊິດັງຢູ່ໃນນີ້ມັນກໍອັນນັ້ນ ມັນຄວັນ ເຮົາດັງຟືນ ໂດຍ ເຮົາບໍ່ໄດ້ດັງຖ່ານເດ້. ໂອ້ ພີ່ນ້ອງ ເບິ່ງ ໃຜວ່າງາມຄອມເມັນມາບອກນ້ອງນາງແດ່ເດີພີ່ນ້ອງ. ບ່າວພາມີນີ້ວ່າສຸດຍອດແຫຼະພີ່ນ້ອງເອີຍ. ເດ້ ມັນຮ້ອນກໍເອົາຂຶ້ນອັນນີ້ ຍາມມັນແດດກໍເອົາລົງ. ໂອ້ ເນາະ ຄັກໆໆ ພີ່ນ້ອງເອີຍ. ເປັນແນວໃດໄກ່ ຄືຮ້ອງຈຽບໆຢູ່ພີ່ນ້ອງເອີຍ. ເກືອເລີຍເດ້. ເກືອຫວ່າງໃດ ນີ້ ກ້ອງຕະຫຼາດນີ້ ກ້ອງຕະຫຼາດມັນກ່ອນ. ໂອ້ ກ້ອງຕະຫຼາດມີນີ້ເດ້. ອັນນີ້ແຫຼະຄົນຢາກໄດ້ພີ່ນ້ອງເອີຍ. ພີ່ ອັນນີ້ເທເບິດແລ້ວເນາະຫຼານເນາະ. ໂອ້ ປູ້ ໄກ່ກໍຍາບໆ ອັນນີ້ເນາະ. ຄ່ຳຈັກໜ້ອຍບໍ່ລະ? ຄ່ຳຈັກໜ້ອຍ. ມືດຊຸ້ມພໍດີອອກມາ. ລ້ຽງຮອດໄກ່ຕີບາດນີ້ພີ່ນ້ອງເອີຍ. ໂອ້ ປູຄອກ ປູຄອກບໍ່ອັນນີ້ແມ່? ປູຄອກ. ໂອ້ ຫວານຢູ່ ມັນຊິຊື້ມາກິນແລ້ວ. ໂດຍ. ໂອ້ ໄກ່ຍັງອອກມາແຕ່ປ່າບໍ່ເບິດອັນນີ້ເນາະ. ຍັງ. ໂດຍ ໂດຍ. ແຍກລູກມັນໄປໄວ້ພຸ້ນແດ່. ໂອ້ ຖືວ່າບໍ່ຜິດຫວັງນາງເອີຍ. ຊ່ອຍຄອບຄົວເຈົ້ານີ້ຍອມຮັບບໍ່ຜິດຫວັງອີ່ຫຼີ. ໂດຍ. ໄກ່ການາຮຸ້ງພີ່ນ້ອງເອີຍ ມີຄົບຊຸດ. ຜັກພິກເຕັມເບິດດຽວນີ້ ພໍໄດ້ເກັບກິນ. ຄັກໆ ພີ່ນ້ອງເອີຍ ອ້າຍກໍບໍ່ໄດ້ເຂົ້າມາ ກໍແປກຫູແປກຕາ. ຈັດແຈງເນາະ ອັນນີ້ຊິໃຫ້ລາມຂຶ້ນນີ້ເລີຍບໍ່? ມັນຂຶ້ນນີ້ ບັກບວບເດ້ ເດ້ ມັນຂຶ້ນເດ້ ມັນຂຶ້ນນີ້ ມັນເປັນໃບຖ້ວຍ. ຄັນເປັນໃບກໍພໍດີປົກຄອກໄກ່ເລີຍເນາະ. ພໍດີເປັນມຸງຄອກໄກ່ເລີຍ. ໂອ້ ໂອ້ຍ ໃຫ້ສະອອນຜັກນີ້ລະເອີຍ ອັນວ່າງາມ. ໂອ້ຍ ຝົນຫາກະຕົກເນາະ ຫວ່າງຫັ້ນກະ ໂດຍ ກະດອກກະເດຍ. ນີ້ ຕັດແຮ່ງເກີດເນາະຫຼະເນາະ. ງາມເດ້ ຝົນຕົກລຽນມື້ສອງສາມມື້ມານີ້. ໂດຍ ໂດຍ ໄປຊະ ໄປນັ່ງຢູ່ພຸ້ນກ່ອນພີ່ນ້ອງເອີຍ ດຽວຊິໂອ້ລົມກັບເພິ່ນຈັກເລັກຈັກໜ້ອຍ. ດອກໄມ້ເນາະ ຈັກໜ້ອຍນີ້ງາມນີ້. ໂດຍ ຈັກໜ້ອຍດອກໄມ້ນີ້ ມາຢູ່ບໍ່ທັນເຫິງພີ່ນ້ອງ ຄັກງາມອີ່ຫຼີເຄື່ອງປູກເພິ່ນ. ເບິ່ງ ພີ້ ແກງໃສ່ເຫັດເນາະນາງ ງາມເດ້ພີ່ນ້ອງເອີຍ ງາມອີ່ຫຼີ. ອັນນັ້ນຜັກຫຍັງ ຕຳລິງບໍ່? ຜັກຕຳລິງ ຕຳລຶງບໍ່ເພິ່ນເອີ້ນ. ເຄື່ອງແກງ ຄັກໆ ພີ່ນ້ອງເອີຍ. ພີ່ນ້ອງເອີຍ ປ່ຽນ ເປັນຫ່ວງເອື້ອຍແມງຜັກຫົມເດີເພິ່ນວ່າ. ຄືໄດ້ຊຸດງາມແທ້ອີ່ຫຼ້າ. ອໍ ອັນເຂົາເອົາໃຫ້ ເຂົາເອົາໃຫ້ບໍ່? ມາເຮັດວຽກ. ໂອ້ ໂດຍ ໂດຍ ໄດ້ຫຍັງກິນແລງມື້ນີ້ລະ? ຂົ້ວໄຂ່ຫັ້ນແຫຼະ. ໄດ້ໄຂ່ມາ. ໂດຍ ມື້ນີ້ຊື້ແປ້ງນົວແດ່ ນ້ຳຕານແດ່ ກໍເລີຍມີເງິນຊື້ຂອງກິນໜ້ອຍໜຶ່ງ. ໂດຍ ມື້ນີ້ໄດ້ນ້ຳຕານກັບແປ້ງນົວບໍ່ລະ? ໂດຍ. ໂອ້ ຍັງເຮັດວຽກບ່ອນເກົ່າບໍ່? ເພາະວ່າແມ່ວີເພິ່ນຝາກຄວາມມາຖາມວ່າຍັງເຮັດວຽກເຮັດງານຄືເກົ່າບໍ່ ເພິ່ນວ່າ. ໂດຍ ຍັງເຮັດວຽກຄືເກົ່າ ຂາຍຜັກຄືເກົ່າ. ຊ່ວງນີ້ໜ້າຝົນກະຢາກຂາຍບໍ່ດີແດ່. ແຂ່ງຝົນໄປແຕ່ລະມື້ກັບນ້ອງ ຍ່າງໄປ ເພື່ອຊິອອກຂ້າງນອກກໍພໍດີແບບເປື້ອນເບິດນະ ເພື່ອໄປຮອດຕະຫຼາດກໍຄືມອມແມມ. ຊ່ວງນີ້ຊ່ວງຝົນເດ້ສະລະ ໄປເຊົ້າຄືເກົ່າບໍ່ ຫຼືວ່າໄປສວຍແດ່? ລຸກແຕ່ເຊົ້າຄືເກົ່າໄດ໋ ເພາະວ່າມັນຝົນຕົກລັດທາງແດ່ ມັນກໍຢາກຍາກແດ່ຫັ້ນນະ ຄັນເຮົາບໍ່ຕື່ນແຕ່ເຊົ້າ ເພື່ອເຮົາໄປລູກຄ້າກໍຄວາມມີຕອນເຊົ້າອີກ ບາດນີ້ເຮົາຕ້ອງໄປເປີດຮ້ານໃຫ້ທັນຫັ້ນນະ. ຂາຍລາຄາເດ້ສະລະ ຍັງໃຫ້ຄືເກົ່າບໍ່ ຫຼືວ່າໃຫ້ແພງກວ່າເກົ່າ? ໃຫ້ 80 ຄືເກົ່າຫັ້ນແຫຼະ. 80 ຄືເກົ່າ. ຕອນນະຈາກ 70 ແລ້ວກໍ 80. ໂອ້ ສະແດງວ່າຂຶ້ນໃຫ້ 10 ພັນ. ໂດຍ. ສະແດງວ່າຈາກທີ່ວ່າ ເບິ່ງເດີພີ່ນ້ອງ 100 ໜຶ່ງ 100 ໜຶ່ງນີ້ 60 ພັນເນາະ ປະມານ 100 ກວ່າບາດພີ່ນ້ອງເນາະ ປະມານໄດ້ 120 ນີ້ແຫຼະພີ່ນ້ອງ 120 ບາດເນາະ 120 130 ບາດຕໍ່ມື້ເນາະ. ໂດຍ. ແຕ່ວ່າແຍກຈ້າງຄ່າລົດໄປນຳ. ໂດຍ ຈ້າງຄ່າລົດກໍ 20 ພັນ. ບາດນີ້ໃຜໄປນຳເອື້ອຍນາງນີ້ ແຕ່ລະມື້ນີ້? ໝົກ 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 ປ່ຽນກັນ ໝົກເຮົາ. ໂອ້ ແບບບາງມື້ ມື້ນີ້ເອົາເອື້ອຍໄປ ມື້ອື່ນກໍເອົານ້ອງໄປ. ບາງມື້ຝົນຕົກແຮງນ້ອງກໍໄປຄົນດຽວ. ມັນກໍໄປນຳກະອີ່ຕົນນ້ອງແດ່ແຫຼະ ມັນເປື້ອນ ບໍ່ຢາກໃຫ້ເຂົາໄປປານໃດ. ນີ້ແຫຼະເນາະ ທີ່ວ່າ ຊິວ່າຈັ່ງໃດພີ່ນ້ອງເອີຍ ປ່ຽນກັນໄປ ບາງມື້ນ້ອງມຸກ ບາງມື້ນ້ອງນ້ຳຝົນ. ໂດຍ. ໄປກັບເອື້ອຍນາງ ໄປແລ້ວໄປຊ່ອຍເອື້ອຍບໍ່ລູກ ຫຼືວ່າໄປນັ່ງເຮັດວຽກບໍ່ ຫຼືວ່າແນວໃດ? ເກັບຜັກໄປຖິ້ມ. ເກັບຜັກໄປຖິ້ມ. ໂດຍ. ໄປແກະ ເພິ່ນໃຫ້ເທົ່າໃດຫາເຈົ້າຫັ້ນລະ? 20 ພັນ. 20 ພັນ. ແມ່ນ. ຫຼືວ່າເດັກນ້ອຍກໍ 20,000 ເນາະ ທີ່ບໍ່ຊ່ອຍເອື້ອຍ. ລາຕີກໍຊ່ອຍຢູ່ ເພິ່ນວ່າເຫັນນ້ອງນ້ຳຝົນ ເຫັນນ້ອງນາງ ເພິ່ນວ່າໄປຕະຫຼາດກໍ ອ້າຍກໍບາງເທື່ອກໍຊື້ໝາກສະເວີບໍ່ ເພິ່ນເອີ້ນ. ແມ່ນ ສະເວີ ໝາກຊູ. ໂອ້ ເຫັນເພິ່ນຊື້ຊ່ອຍນ້ອງນາງຢູ່ ພີ່ນ້ອງເອີຍ. ຊ່ວງນີ້ກໍຍັງເຮັດສອງບ່ອນບໍ່ລະ? ຍັງເຮັດສອງບ່ອນຄືເກົ່າ. ມື້ນີ້ກະນ້ອງກະຫາກະມາຮອດຫວ່າງໃດນີ້. ຫາກະມາກີ້ນີ້ບໍ່? ໂດຍ ມາລົງຕະຫຼາດຫຼັກ 8 ຕໍ່ນະ ເພາະວ່າຕະຫຼາດເຊົ້າມັນຝົນຕົກແຕ່ເຊົ້າ ມັນຂາຍບໍ່ດີແຫຼະ ລົງມາຕະຫຼາດຫຼັກ 8 ເພາະວ່າຄົນເລີກວຽກຈາກຕະຫຼາດໂລກແລ້ວ ເຂົາເຈົ້າມາແວ່. ໂອ້ ເຈົ້າມາ ອອກມາແຕ່ວຽກແລ້ວເຂົາກໍມາຊື້. ໂດຍ ໂດຍ ກໍຍັງສູ້ຄືເກົ່າ. ມື້ກ່ອນຫັ້ນອ້າຍເຫັນຄລິບບ່າວແສນເນາະ ເພິ່ນເອົາຫຍັງມາໃຫ້ຫັ້ນລູກ? ເຂົ້າກັບຂະໜົມ. ໂອ້ ນ້ອງຍັງບໍ່ໄດ້ມາແຕ່ວຽກຫັ້ນນະ. ໂດຍ ກໍຖືວ່າພໍໄດ້ທຸເລົາເບົາບາງລົງຫຼາຍກວ່າ ໂດຍ ເນາະ ເພາະວ່າເຮົາຫາເງິນ ເຮົາກໍພໍໄດ້ຊື້ແນວຢູ່ແນວກິນ. ໂດຍ ນ້ອງກໍພໍໄດ້ຊື້ແນວຢູ່ແນວກິນ ແລ້ວກໍເບົາມືໄປແດ່. ໂດຍ ຊ່ວງນີ້ກໍຊື້ແຕ່ຂອງກິນ ແລ້ວກໍເຄື່ອງໃຊ້ຂອງສອຍ. ໄຕ້ໂຄມໄຕ້ໄຟໄປບໍ່ນາງ? ໄຕ້ໂຄມໄປ ບາງມື້ກະໂຄມບໍ່ມີແບັດກະບໍ່ໄດ້ເອົາໄປຫັ້ນນະ. ໂອ້ ກໍງຸ້ມມືໄປ ເພາະວ່າມັນຍັງບໍ່ ໄຟເດ້ຊະ ແມ່ເຖົ້າມະ ມັນຍັງຮຸ່ງຢູ່ບໍ່? ບໍ່ຢາກຮຸ່ງປານໃດເລີຍ. ເປັນຫຍັງ? ຝົນຖືກແລ້ວບໍ່ຢາກຮຸ່ງ. ໂຊລາເຊວຫັ້ນແຫຼະ ມັນກໍໃຊ້ໄດ້ແຕ່ຢູ່ນອກ. ໂອ້ ກໍໃຊ້ໄດ້ແຕ່ຢູ່ນອກ ຢູ່ໃນມັນກໍໃຊ້ຫຍັງບໍ່ໄດ້ແຫຼະ. ເພາະວ່າແລ້ວກໍມັນມືດເນາະ. ມັນມືດ ທາງໃນກໍດີ. ຄືວ່າແຫຼະ ຊ່ວງຝົນມັນກໍອັນນັ້ນ ມັນບໍ່ຮຸ່ງປານໃດ. ມັນບໍ່ມີໄຟ ມັນຮ້ອນແດ່ເນາະ. ໂດຍ ມັນກໍຮ້ອນແທ້ໆໄດ໋. ນອນນອກບໍ່ຊຸມເຈົ້າ ຫຼືວ່ານອນໃນໃສ? ກໍນອນຢູ່ເທິງຫັ້ນແຫຼະ. ນອນຢູ່ໃນ. ໄຂປະຕູ ເປີດປະຕູ. ໂດຍ ແລ້ວກໍນ້ອງວ່າຢາກປຶກສາບ່າວພາມີແດ່. ໂດຍ ປຶກສາຈັ່ງໃດຫານ້ອງ? ນ້ອງວ່າຢາກເວົ້າເລື່ອງຢືມເງິນນຳຫົວໜ້ານາຍຈ້າງນີ້. ໂອ້ ນະ ແບບມັນຢູ່ຍາກ ແລ້ວບໍ່ມີຟືນມີໄຟນະ ນ້ອງຢາກເຂົ້າໄຟ. ເຂົ້າໄຟບໍ່ຕອນນີ້ຫະ? ໂດຍ ຢາກໄດ້ໄຟ. ຄືຢືມເງິນນີ້ເພິ່ນໃຫ້ອອກດອກບໍ່ນ້ອງ ຫຼືວ່າຈັ່ງໃດ? ເພິ່ນບໍ່ອອກດອກ ເພິ່ນກະຕັ້ງອີ່ຕົນຫັ້ນນະ ແຕ່ເພິ່ນຊິຫັກເອົາເປັນເງິນເຮັດວຽກຂອງນ້ອງ. ໂອ້ ເວົ້າແລ້ວກໍບໍ່ໄດ້ເອົາເງິນດອກ ແຕ່ວ່າຊິຫັກແຮງງານເຮົາ. ໂດຍ ຫັກແຮງງານ ຈາກມື້ 80 ເພິ່ນກະຊິຫັກເອົາມື້ລະ 50 ຫັ້ນນະ. ຫັກເອົາມື້ 50. ໂດຍ ຫົກ ເຈັດ ແປດ ເອົາ ສະແດງວ່າເຈົ້າກໍຊິໄດ້ມື້ 30 ສະແດງວ່າເນາະ. ໂດຍ ແມ່ນ. ໂອ້ ນ້ອງກະວ່າຢາກໄດ້ຈັກ 10,000 ເພາະວ່າໄປຖາມແລ້ວເຂົ້າໄຟນະ ເພິ່ນເວົ້າວ່າ 10,000 ເຄື່ອງໃຊ້ອີ່ຫຍັງກະເຮົາຊື້ເອງຫັ້ນນະ ກະເອົາມາເຜື່ອເລີຍ ລວມໆໄດ້ 10,000. 10,000 10,000 ກະປະມານ ຄືເງິນຄູ່ມື້ນີ້ກະປະມານ 6 ລ້ານ 5 ເນາະ 6 ລ້ານ 5 6 ລ້ານ 5 ປາຍໆ ຄັນວ່າເງິນ ມັນຫຍັງກະຂອງເຂົາເດ້. ໂອ້ ຫຍັງກະຂອງເຂົາແດ່. ແຕ່ວ່າຄືກໍລະນີນີ້ນີ້ ເພິ່ນກໍບໍ່ໄດ້ເອົາເງິນດອກເງິນຫຍັງເນາະຫຼານເນາະ. ບໍ່. ມີແຕ່ຫັກແຮງງານ. ໂດຍ. ບັດນີ້ຫັກຄູ່ມື້ບໍ່? ຫັກຄູ່ມື້ ນ້ອງກໍຊິໄດ້ຕັ້ງແຕ່ມື້ລະ 30. ອັນນີ້ເວົ້າແລ້ວກະ ມື້ 30 ມັນກໍຊິບໍ່ໄດ້ອີ່ຫຍັງແຫຼະ ມັນເນາະ ມັນ ຄ່າລົດອີກ. ຄ່າລົດ ຄ່າລົດ 20,000. ຄ່າລົດ 20,000. ຂໍເພິ່ນອີກ ໃຫ້ເພິ່ນຫັກມື້ 40 ຊະ ຫຼື 30. ໂດຍ ໄປຈັ່ງຊີ້ ບໍ່ໃຫ້ ຄືບໍ່ເວົ້າ ບໍ່ລົມນຳເພິ່ນຕື່ມຫັ້ນນະ ວ່າເຮົາກະບໍ່ມີເນາະ ຂໍຫັກມື້ ແຕ່ວ່າ 10,000 ມັນກະຫຼາຍເດ້ເນາະຫຼານເນາະ ມັນກະຄືຊິເຮັດວຽກໃຫ້ເພິ່ນດົນ. ເຮົາຜູ້ບໍ່ມີນີ້ມັນກະຫຼາຍຫັ້ນແຫຼະ. ໂດຍ. ຫຼາຍແລ້ວ ຕັ້ງວ່າ 6 ລ້ານກວ່າພຸ້ນ. ໂດຍ. 6 ລ້ານ 6 ມັນກະຫຼາຍເດ້. ອັນນີ້ຄວາມຄິດນ້ອງນາງເນາະ ພີ່ນ້ອງເນາະ ກະ ຄິດ ຍັງປຶກສາກັນຢູ່ ຫຍັງວ່າ ຍັງປຶກສາກັນຢູ່ ນ້ອງກະເວົ້ານຳເພິ່ນແຫຼະ ເພິ່ນກະວ່າ ເອີ ກະໃຫ້ໂຕໄປປຶກສານຳຍ່າໂຕ ຖ້າວ່າໂຕຢາກໄດ້ມື້ໃດກະ ຫົວໜ້ານີ້ພ້ອມໃຫ້. ໂດຍ. ເພາະວ່າເພິ່ນກະມີຢູ່ແລ້ວຫັ້ນນະ ເພິ່ນພ້ອມໃຫ້. ແມ່ນຫັ້ນແຫຼະ ແຕ່ວ່າມາຄິດລວມໆ ແລ້ວກະເງິນເດືອນເຮົານ້ອງເອີຍ. ໂດຍ. ບັດນີ້ຫັກເອົາເງິນອັນຄ່າລາຍວັນ ເວົ້າແລ້ວກະໄດ້ເນາະ. ໂດຍ. ຫັກເອົາມື້ໜຶ່ງ 40-50 ກະຍັງຢູ່ປະມານ 30 ເຈົ້າກະໄດ້ ແຕ່ລະເດືອນ. ໂດຍ. ແຕ່ລະມື້ເນາະ ເວົ້າແລ້ວກະໄດ້. ໂດຍ. ແຕ່ລະມື້ກະຊິຍັງຢູ່ປະມານ 10 ກວ່າພັນເນາະ ວ່າພື້ນ ຄັນເສຍຄ່າລົດກະໄດ້. ໂດຍ. ນັ້ນແຫຼະ. ກະຈັກຊິວ່າແນວໃດແຫຼະນ້ອງເອີຍ ອ້າຍກະຈັກຊິວ່າແນວໃດ ຫາກຢາກຖາມອ້າຍບໍ່ຕອນນີ້ຫະ? ຢາກຖາມ ຢາກມີຄົນປຶກສານະ ຄັນເວົ້າກັບຍ່າກະອອກຄວາມຄິດຄວາມເຫັນສອງຄົນ ມັນກະ ມັນກະບໍ່ອັນນັ້ນເນາະ. ມັນບໍ່ຄັກ. ບໍ່ມີທາງອອກທາງເຂົ້າ. ໂດຍ. ປຶກສາກັນຫັ້ນນະ. ເອີ ເລື່ອງໄຟອັນນັ້ນມັນກະຊິວ່າແນວໃດ ເຮົາກະຄິດເຫັນຢູ່ຫັ້ນແຫຼະແມ່ເອີຍ ຄືລູກກະ ໄຟ ເນາະ ມັນຊ່ວງຍາມຝົນມັນກໍຄືໂຊລາເຊວພີ່ນ້ອງເອີຍ ມັນກໍບໍ່ຢາກຮຸ່ງ ຄັນວ່າຝົນຕົກເລື້ອຍ ມັນກໍບໍ່ຢາກເຫັນຮຸ່ງເຫັນເຮືອງ. ຊຸມເຈົ້ານອນກາງມຸ້ງບໍ່? ກາງມຸ້ງ. ເອີ ບໍ່ກາງ ມັນຍຸງຫຼາຍເນາະ. ຍຸງຫຼາຍ. ຄືວ່າແຫຼະ ພັດຫຼອກພັດລົມກໍບໍ່ມີ. ຍຸງມື ແມ່ນ ພັດລົມກໍບໍ່ມີ. ໂດຍ ເຮັດຢູ່ເຮັດກິນກໍຕ້ອງໄດ້ເຮັດໄວ້ ແຕ່ ຫ້ອງນ້ຳກໍບໍ່ມີໄຟບໍ່ນາງ? ບໍ່ມີ ບໍ່ມີໄຟ ຫ້ອງນ້ຳກໍບໍ່ມີໄຟ. ເອີ ເອົາຕະກຽງບໍ່? ຊື້ຕະກຽງມາບໍ່? ມາເຂົ້າ. ແຕ່ວ່າໂຊລາເຊວນີ້ມັນ ຊ່ວງນີ້ມັນເປັນຊ່ວງຝົນ ມັນກໍຊິບໍ່ຮຸ່ງເບິດຄືນໄດ໋ເນາະ. ນັ່ງງາມໆລູກ ເອີ ຢ່າມັນຍິ້ມໃສ່ກ້ອງບ່າວພາມີບໍ່ໄດ້ເດ້ເນາະ ທາງລຸ່ມເນາະ. ເອີ ແລະຄືປຶກສານຳຍ່າເນາະ ເຈົ້າກໍໄດ້. ໂດຍ ປຶກສານຳຍ່າກໍເວົ້າກັນສອງຄົນມັນກໍບໍ່ຄັກຫັ້ນນະ. ໂດຍ ໂດຍ ກໍຢາກຫາຫຼາຍໆຄົນອອກຄວາມຄິດຄວາມເຫັນນຳ. ໂດຍ ມັນພໍເອົາບໍ່ ມັນຊິໄປລອດບໍ່ ມັນຊິລອດບໍ່. ແຕ່ວ່າເພິ່ນກໍບໍ່ໄດ້ເວົ້າເນາະວ່າກຳນົດແບບໃດແບບໃດ. ແລ້ວ ແຕ່ວ່າເພິ່ນຫັກຊຸມື້ ແຕ່ວ່າເພິ່ນຫັກຊຸມື້. ແຕ່ວ່າສົມມຸດວ່າກໍລະນີທີ່ວ່າເຈົ້າອອກ ກໍຕ້ອງໄດ້ຫາເງິນໃຊ້ເພິ່ນໄດ໋ເນາະ ເວົ້າພື້ນເນາະ. ແມ່ນ ຕ້ອງໄດ້ຫາໃຊ້ ແຕ່ວ່າຕ້ອງອົດເນາະ ອົດເຮັດຊຳຊາໃຫ້ມັນອັນນັ້ນ ຕ້ອງໄດ້ອົດຢູ່. ໂດຍ ແລະຈົນວິດໜີ້ພຸ້ນແຫຼະ. ເອົາເນາະ ກະອ້າຍກໍບໍ່ຮູ້ວ່າຊິຕັດສິນແບບໃດນ້ອງເອີຍ. ກະຄິດເຫັນຢູ່ ແຕ່ວ່າຈັກຊິວ່າແນວໃດ ອ້າຍກະມີແຕ່ຊ່ອຍຖ່າຍໃຫ້ພີ່ໃຫ້ນ້ອງເພິ່ນເບິ່ງເນາະ. ອັນນີ້ພີ່ນ້ອງ ໃນກໍລະນີນີ້ຄືນ້ອງເພິ່ນຄວາມຄິດສ່ວນໂຕເນາະພີ່ນ້ອງເນາະ ຢາກໃຫ້ພີ່ນ້ອງຕັດສິນຊ່ອຍບ່າວພາມີແດ່ພີ່ນ້ອງເອີຍ ວ່າຊິຄວນຄິດເຫັນແບບໃດ. ຄືບໍ່ແມ່ນວ່ານ້ອງເພິ່ນເວົ້າແນວນີ້ແຫຼະ ຊິວ່ານ້ອງເພິ່ນຂໍເນາະ ກໍບໍ່ແມ່ນ ເພາະວ່ານ້ອງກໍຄືຄວາມໝາຍ ແຕ່ຢາກໄດ້ຄຳປຶກສາ ຄຳປຶກສາຈາກອ້າຍເນາະ. ໂດຍ ວ່າມັນພໍເອົາບໍ່ຫັ້ນນະ ເຮົາກໍຍັງນ້ອຍຢູ່ ຄັນແບບວ່າໄປເອົາມາແລ້ວເຮົາຊິແບກໄຫວບໍ່ຫັ້ນນະ. ໂດຍ ເງິນກ້ອນໜຶ່ງກໍມັນບໍ່ແມ່ນໜ້ອຍນະ 10,000. ໂດຍ ກໍເພື່ອເຮົາຊິຫາໃຊ້ເບິດ 10,000 ແມ່ນ ຕີເປັນເງິນກີບເຮົາກໍ 6 ລ້ານ 6 ລ້ານກວ່າ 6 ລ້ານກວ່າເນາະ. ເພື່ອເຮົາຊິເຮັດວຽກໄດ້ 6 ລ້ານ 5 ມັນກໍຫຼາຍເດືອນເຕີບຫັ້ນນະ. ມີລະຫວ່າງເປັນປີເນາະຫຼະເນາະ ປີໜຶ່ງ ສົມມຸດວ່າມື້ໜຶ່ງ 30 ເນາະ ເພິ່ນຫັກເອົາ ເອີ ມື້ 50 ວ່າແລ້ວກະ ໂດຍ 10 ມື້ 50 ມັນກໍບໍ່ໄດ້ໃຊ້ບໍ່ໄດ້ກິນຫຍັງເລີຍ ຄັນໄປຫັກມື້ 50. ໂດຍ ບໍ່ ມີແຕ່ນ້ອງນາງລົມເພິ່ນຕື່ມວ່າ ເຮົາມີບໍ່ຫຼາຍ ແບບຫັກປະມານ 30 ຫຼືວ່າ 20 ພັນໄດ້ບໍ່ຫັ້ນນະ ແຕ່ລະເດືອນເນາະ ແຕ່ລະມື້ວ່າແລ້ວກໍໄດ້. ໂດຍ ມີແຕ່ລົມເພິ່ນຕື່ມ ຄ່າລ້າງໄປອີກ ຄ່າລົດ ໂດຍ ໄປອີກກໍມື້ 20 ພັນ. ບັດນີ້ເຮົາກໍເກັບຜັກໃນສວນໃນຫຍັງໄປຂາຍຕື່ມ. ໂດຍ ຍັງເກັບໄປຢູ່ບໍ່ດຽວນີ້ລະ? ເກັບໄປ ດຽວນີ້ເອົາຫົວສີໄຄໄປແດ່ ສີໄຄ ຜັກສະໄລ. ໂອ້ ສະໄລ ດຽວນີ້ຍາມເຫັດກໍເອົາຜັກສະໄລໄປຂາຍ ມັດ 5,000 3,000 ໄປ. ໂດຍ ເກັບ 5 ເກັບ 10 ຜັກນາງຕູ້ພ້ອມເນາະ ເກັບໄປພີ່ນ້ອງເອີຍ. ຄືວ່າ ໂອ້ ພີ່ນ້ອງເອີຍເນາະ ເປັນຄອບຄົວທີ່ວ່າລາວກໍສູ້ຊີວິດອີ່ຫຼີເດ້. ມື້ກ່ອນນະເຫັນບ່າວແສນເພິ່ນເຂົ້າມາເນາະ. ໂດຍ ໂອ້ ມີແຕ່ເຂົ້າ ເພິ່ນມາຊ່ອຍເຂົ້າ. ໂດຍ ສະແລ້ວກໍພໍແຮງເນາະແມ່ເນາະ. ພໍແຮງຊື້ເຂົ້າຍາມຝົນນີ້. ໂດຍ ແພງຫຍັງວະ ພໍດີເຂົ້າກໍໝົດເລີຍ ຊື້ ຫາກໍຊື້ເຂົ້າຂຶ້ນມາເທື່ອລະໂລ 2 ໂລມາ ກໍພໍດີວ່າແສນລະມາຊ່ອຍ. ໂດຍ ໂດຍ ຜູ້ຢູ່ຝຣັ່ງບໍ່? ຜູ້ຢູ່ ຢູ່ຝຣັ່ງບໍ່? ໂອ້ ແມ່ໃຈດີຈາກຝຣັ່ງບໍ່? ບໍ່ ຢູ່ອັນ ອ້າຍບໍ່? ແມ່ໃດ ແມ່ໃຈດີຢູ່ຝຣັ່ງ ຜູ້ເພິ່ນຊ່ອຍຫັ້ນໄດ໋ລູກ. ເວົ້າຢູ່ຝຣັ່ງເສດ. ອໍ ຝຣັ່ງເສດ. ໂອ້ ເນາະ ຂໍໃຫ້ບຸນຄ້ຳນຳສູ່ພີ່ນ້ອງເອີຍ ຊ່ອຍເຫຼືອນ້ອງນາງເພິ່ນ ພໍໄດ້ເຂົ້າມາມ່າ. ເອົາ ສູ້ຕໍ່ໄປເດີຫຼ້າເດີ ຈັ່ງໃດກໍໄດ້. ໂດຍ ເຮົາ ອ້າຍກໍບໍ່ມີຫຍັງມາໃຫ້ ເພາະວ່າແມ່ຜູ້ເພິ່ນຊ່ອຍມາ ແລະເພິ່ນວ່າຄັນໄປຫານ້ອງນາງ ແລະຖ່າຍຄລິບໃຫ້ແມ່ເບິ່ງແດ່ເດີວ່າ. ໂດຍ ຖາມຂ່າວ ຖາມຂ່າວເບິ່ງລາວແດ່ວ່າ ເປັນແນວໃດ ວ່າເຮັດວຽກເຮັດງານຄືເກົ່າບໍ່ ເພິ່ນວ່າ. ຄິດຮອດ ກໍລຳບາກ ຄິດຮອດທຸກຄົນຢູ່ ເຮົາມັນບໍ່ມີທາງຕິດຕໍ່ຫັ້ນນະ. ໂດຍ ກໍບໍ່ຮູ້ວ່າຊິເຮັດແນວໃດ ກໍຄອຍຢູ່ ຖາມສາວແຫຼມບໍ່ ພໍມີບໍ່ເຂົ້າມາບໍ່. ໂດຍ ກໍຖາມເພິ່ນຕະຫຼອດຢູ່ວ່າເພິ່ນກໍບໍ່ມີເວລາ. ໂດຍ ໂດຍ ເຂົ້າໃຈ ບໍ່ພໍມີກໍໄປຕະຫຼອດນະ. ໂທລະສັບນ້ອຍ ອັນໂທຫາກັນຕະຫຼອດ ຄືວ່າຕິດຕໍ່ບໍ່ໄດ້ ດຽວນີ້ເປັນແນວໃດ ເບິດໄຟບໍ່ ຫຼືວ່າແນວໃດ? ເທື່ອໄດ້ເທື່ອບໍ່ໄດ້ຫັ້ນແຫຼະ ອັນນີ້ກໍແນວມັນຫ່າງເນາະ. ເອີ ບໍ່ ໜ້າທີ່ນີ້ເຈົ້າໜ່ວຍໜຶ່ງ ແບບຍ່າໜ່ວຍໜຶ່ງ ຄວາມໝາຍ ແບບມີບໍ່ ເວລາຄ່ຳແບບປະມານ 6 ໂມງ 7 ໂມງນີ້ມາແຕ່ລະເທື່ອມີຢູ່ບໍ່? ມີ ບາງສອງສາມມື້ນີ້ແຫຼະ. ໂອ້ ນ້ອງມາ 7 ໂມງເຄິ່ງ. ໂດຍ ໂດຍ ຍ່າກໍຄອຍຢູ່ແລະ ນັ່ງຖ້າຢູ່ໃນນ້ອງແຫຼະ. ແຕ່ຄືໄປກັບນ້ອງເນາະ ເພາະວ່າຢ້ານແມ່ນບໍ່? ໂດຍ ໄປກັບນ້ອງ. ມາກະ ບາງເທື່ອຫົວໜ້າເພິ່ນຕະຫຼາດຫຼັກ 8 ຂາຍເຄື່ອງເບິດ ເພິ່ນກໍມາສົ່ງຫັ້ນນະ. ໂດຍ ເພິ່ນກໍບໍ່ໃຫ້ຈ້າງລົດມາ. ແມ່ນແລ້ວຫຼ້າເອີຍ ສູ້ໆເນາະ ຈັ່ງໃດກໍຂໍໃຫ້ສູ້ຕໍ່ໄປແຫຼະ. ໂດຍ ຈັ່ງໃດກໍສູ້ໆເດີ ນ້ຳຝົນ ນ້ອງມຸກ. ໂດຍ ສູ້ເບິດຄອບຄົວ. ວ່າງໆ ອ້າຍກໍຊິເຂົ້າມາຫາຄືເກົ່າເນາະ. ໂດຍ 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 ກັບປະເດີບັດນີ້ເດີແມ່ເດີ. ໂດຍ ໂດຍ ໂອ້ຍ ງາມເດ້ພີ່ນ້ອງເອີຍ ຜູ້ນ້ອຍນີ້ເນາະ. ໂດຍ ເອົາໆ ສູ້ໆ ເຂົ້າມາຢ້ຽມຢາມຖາມຂ່າວຄອບຄົວນ້ອງນາງເພິ່ນຄືເກົ່າພີ່ນ້ອງເອີຍເນາະ. ຂອບບຸນຂອບຄຸນແມ່ວີເດີເນາະ ຫຼືວ່າແມ່ບຸນທະວີແຫຼະພີ່ນ້ອງເອີຍ ທີ່ວ່າໃຫ້ບ່າວພາມີເຂົ້າມາ ແລ້ວກໍຊ່ອຍຊື້ທີ່ຊື້ທາງໃຫ້ເນາະພີ່ນ້ອງເນາະ. ຖືວ່າບ່າວພາມີກໍຍອມຮັບພີ່ນ້ອງເອີຍ ຄອບຄົວເພິ່ນມັກປູກຝັງເນາະ. ນ້ອງເພິ່ນກໍມີແນວປຶກສານຳບ່າວພາມີຫັ້ນແຫຼະພີ່ນ້ອງເອີຍ ບໍ່ຮູ້ວ່າຊິອອກຄວາມຄິດເຫັນແບບໃດເນາະ ກໍແລ້ວແຕ່ວ່ານ້ອງເພິ່ນຕັດສິນພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່ານ້ອງເພິ່ນຊິເຮັດໃຊ້ໜີ້ໄດ້ຫຼືບໍ່ ແຕ່ວ່າເພິ່ນກໍວ່າຢາກຢືມ 10,000 ແຕ່ວ່າເພິ່ນກໍບໍ່ໄດ້ເອົາດອກພີ່ນ້ອງ ບໍ່ໄດ້ເອົາດອກເອົາຫຍັງເນາະ ເພິ່ນວ່າ ມີແຕ່ວ່າຊິຕັດຄ່າແຮງພີ່ນ້ອງເອີຍເນາະ ຈາກທີ່ວ່າຄ່າແຮງ 80 ກໍຊິຫັກຢູ່ 50 ພີ່ນ້ອງເອີຍ ກະຊິໄດ້ມາແຕ່ລະມື້ກໍວັນໜຶ່ງ 30 ພັນ ຫຼືປະມານ 40 ບາດບໍ່ເນາະພີ່ນ້ອງເນາະ 40 50 ບາດນີ້ແຫຼະ ຊິໄດ້ກັບມາພີ່ນ້ອງເອີຍ. ຖ້າວ່າຕີເປັນເງິນບາດເນາະພີ່ນ້ອງເນາະ ເງິນກີບເຮົາກໍປະມານ 30 ພັນ ໄດ້ຄ່າແຮງແຕ່ລະມື້ເນາະ. ແລ້ວກະ ເພາະວ່າຄ່າຟືນຄ່າໄຟເພິ່ນວ່າກະຄືເພິ່ນຊິອອກໃຫ້ພີ່ນ້ອງເອີຍ ແຕ່ວ່າຫັກຄ່າແຮງຫັ້ນແຫຼະ ຄ່າແຮງກະມື້ໜຶ່ງ 80 ພີ່ນ້ອງເອີຍ ກະຊິ 100 ກວ່າບາດເນາະ. ໃຫ້ນ້ອງລາວກໍສູ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດ ມີຄອບຄົວນ້ອງນາງເນາະ ທີ່ບ່າວພາມີແບບພູມໃຈແຮງ ມາເຫັນເຄື່ອງປູກ ລ້ຽງໄກ່ລ້ຽງຫຍັງ ຕໍ່ຫັ້ນຕໍ່ນີ້ອອກມາພີ່ນ້ອງເອີຍ. ໄປຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ ທີ່ໃຫ້ຄວາມຮັກຄວາມແພງເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊພີ່ນ້ອງເອີຍ. ປາດ ທ້ອງຟ້າຄືເປັນສີນີ້ເນາະບາດນີ້. ພົບພໍ້ຄລິບໜ້າພີ່ນ້ອງ ສະບາຍດີເດີ.